າຍຸໄດ້ຈຳກັດຢູ່ບໍ່? ເອົາຈັກປີຂຶ້ນໄປ? 50 ປີຂຶ້ນໄປ. 30 40 ບໍ່ໄດ້ບໍ່? ມີກະເອົາ. ອໍ ມັກລຸ້ນໃຫຍ່ເນາະ. ເປັນແນວໃດ? ສະບາຍດີ ສະບາຍດີແດ່ນ້ອງລະ. ສະບາຍດີ. ໂດຍ ເນາະ ຜູ້ຈົບຜູ້ງາມເນາະ. ຢ່າເຂີນເດີ. ເປີດພາບມາກະງາມອີ່ຫຼີເນາະທຸກຄົນເອີຍ. ມື້ນີ້ກໍພາມາຫາສາວໂສດຄືເກົ່າ ຢູ່ທົ່ງໄຮ່ທົ່ງນາພີ້ແຫຼະເນາະ. ກ່ອນອື່ນກໍຂໍອະນຸຍາດຖາມຂໍ້ມູນຂອງນ້ອງເພິ່ນກ່ອນ. ຊື່ວ່າແນວໃດນ້ອງລະ? ຊື່ໂຕ້ຍ. ນ້ອງໂຕ້ຍ ອາຍຸໄດ້ຈັກປີແລ້ວ? 20 ປີ. ປັດຈຸບັນນີ້ 20 ປີແລ້ວເນາະ. ຍັງຮຽນຢູ່ບໍ່ນ້ອງລະ? ບໍ່ ຮຽນຈົບແລ້ວ. ຈົບຫ້ອງໃດນະ? ຈົບ ມ.7. ໂອ້ ບໍ່ໄດ້ໄປຮຽນຕໍ່ເລີຍ? ບໍ່. ເປັນແນວໃດ? ອອກມາຫາເງິນຫາຄຳ ຫຼືວ່າຈັ່ງໃດ? ແມ່ນ ອອກມາຫາເງິນ. ນ້ອງຫຼ້າເຄີຍໄປໄທຢູ່ບໍ່? ເຄີຍໄປເທື່ອໜຶ່ງ. ມາແຕ່ດົນລະບໍ່ນີ້? ມາຫວ່າງກ່ຽວເຂົ້າ. ໂອ້ ຍັງຊິໄປຢູ່ບໍ່ ຫຼືວ່າບໍ່ໄປແລ້ວ? ບໍ່ໄປ. ເຮັດງານຢູ່ລາວ. ປັດຈຸບັນນີ້ເຮັດງານຢູ່ລາວ? ແມ່ນ. ໂອ້ ມີວຽກມີງານເຮັດແລ້ວເນາະ. ໄດ້ງານຫຍັງເຮົາໄປເຮັດນະ? ງານນິຄອນ. ອໍ ໄປເປັນພະນັກງານເນາະ. ເງິນເດືອນສູງຢູ່ບໍ່ນ້ອງລະ? ບໍ່ປານໃດ ລ້ານປາຍ. ພໍໄດ້ໃຊ້ເນາະ. ແມ່ນ. ບໍ່ຄິດຢາກໄປແລ້ວໄທນີ້? ບໍ່. ຄືວ່າເງິນບາດຂຶ້ນແທ້ວະ? ພັນ ບໍ່ໄປນະ. ແມ່ນບໍ່? ແມ່ນ. ແມ່ບໍ່ໃຫ້ໄປແລ້ວ? ແມ່ນ. ໃນເມື່ອກ່ອນທີ່ວ່ານ້ອງໄປນີ້ ໄປກັບໃຜຊະນ້ອງລະ? ໄປເຮັດງານນຳອ້າຍ. ມີພີ່ນ້ອງຢູ່ເນາະ. ເປັນແນວໃດປັດຈຸບັນນີ້ໂສດບໍ່? ໂສດ. ຈັກເປີເຊັນ? 100 ເລີຍ. ໂອ້ ຈ້ະ ຄົນຜູ້ຈົບຜູ້ງາມເນາະທຸກຄົນເອີຍ. ຍ່ອງແລ້ວກໍຍ່ອງອີກ. ໂສດ 100 ເປີເຊັນ. ມື້ນີ້ນີ້ພ້ອມເປີດໃຈແລ້ວເນາະ? ແມ່ນ. ຜ່ານມາກໍເຄີຍແບບແຕ່ງງານຢູ່ບໍ່? ບໍ່ເຄີຍ. ແຟນເຄີຍມີບໍ່? ມີຢູ່ເທື່ອໜຶ່ງ. ສະແດງວ່າຮູ້ຈັກກັບຄວາມຮັກແລ້ວເນາະ? ແມ່ນ. ພໍຮູ້ແລ້ວວ່າຄວາມຮັກເປັນແບບໃດ. ເປັນແນວໃດຄວາມຮູ້ສຶກອອກມາເປີດໃຈໃນມື້ນີ້? ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ. ຕື່ນເຕັ້ນຄືຊື່ໆຢູ່. ໂອ້ຍ ເອົາໂດດນ້ອງ. ຄືນິ່ງແທ້ເນາະທຸກຄົນ. ຕື່ນເຕັ້ນໂດດນ້ອງວະ. ເລ່ນໜອງໃກ້ໆຊ່ຳເນາະ. ໜອງໃກ້ໆເນາະ. ຄວາມຕື່ນເຕັ້ນ ຄືວ່າຊື່ໆຢູ່ນິ່ງຂະໜາດເລີຍ. ເປັນຈັ່ງໃດເປີດໃຈໃນມື້ນີ້ກໍມີສະເປັກທີ່ຕັ້ງໄວ້ບໍ່? ມັກຜູ້ຊາຍແບບໃດ? ບໍ່ມີ. ແນວໃດກໍໄດ້? ແມ່ນ. ເວົ້າແທ້ຫຼືວ່າເວົ້າເອົາໃຈນີ້? ແນວໃດກໍໄດ້ ບໍ່ມີສະເປັກ. ສູງຂາວດຳໄດ້ເບິດເນາະ? ໄດ້ເບິດ. ອາຍຸໄດ້ຈຳກັດຢູ່ບໍ່? ເອົາຈັກປີຂຶ້ນໄປ? 50 50 ປີຂຶ້ນໄປ. 30 40 ບໍ່ໄດ້ບໍ່? ມີກະເອົາ. ອໍ ມັກລຸ້ນໃຫຍ່ເນາະ. ເປັນແນວໃດລຸ້ນເຈົ້າຂອງນີ້ບໍ່ໂອເຄບໍ່? ຫຶ? ຖາມຕົງ ຖາມຕົງຕອບຕົງ. ໂອ້ຍ ເຂົາປາຕີ້ຫຼາຍເດ້. ໂອ້ ລຸ້ນດຽວເລີຍ ບໍ່ມັກປານໃດ. ແມ່ນ. ຫຼິ້ນຫຼາຍໂພດ. ຫຼິ້ນຫຼາຍ. ຄວາມຮູ້ສຶກນີ້ເປັນແນວໃດ ຄືຢາກໄດ້ຄົນທີ່ອາຍຸຫຼາຍກວ່າຕົນເອງ? ເຂົາເອົາໃຈເກັ່ງບໍ່? ແມ່ນ ແບບເຂົາໃຫຍ່ເດ້. ອະທິບາຍໃຫ້ຟັງແດ່ນ້ອງລະ. ເອົາແບບຄືເຮົາມັກ ວ່າເຮົາມັກໃນໃຈຈັ່ງຊີ້ນະ ເຮົາປະທັບໃຈໃນໂຕເພິ່ນນີ້ແບບໃດ? ຄົນທີ່ໃຫຍ່ກວ່ານີ້ເພິ່ນເປັນຈັ່ງໃດແດ່ຫັ້ນນະ? ນອກຈາກວ່າໃຫຍ່ ເພິ່ນໃຫຍ່ກວ່ານີ້ມີຫຍັງອີກ? ເຂົາດູແລດີ. ຖືວ່າເຂົາເປັນຜູ້ໃຫຍ່ພໍ. ໂດຍ. ຜູ້ນຳໃຫ້ເຮົາໄດ້ເນາະ. ແມ່ນ. ນ້ອງຫຼ້າ ຖ້າເຈີຄົນທີ່ຖືກໃຈນີ້ກໍພ້ອມສ້າງຄອບຄົວເລີຍບໍ່ ຫຼືວ່າຍັງ? ພ້ອມເລີຍ. ອໍ ໃຊ້ເວລາດົນບໍ່ ສຳລັບນ້ອງຫຼ້ານີ້ໃຊ້ເວລາດົນບໍ່ ໃນການຄຸຍກັນ ແລະ ຈັ່ງໝັ້ນໃຈໃນໂຕເພິ່ນ? ປະມານດົນ. ບອກໄດ້ຄຳດຽວວ່າດົນ. ເອົາຫຍັງກໍມາຕົວະເດ້. ໂອ້ ກໍເຄີຍມີຢູ່ບໍ່ ຜູ້ບ່າວເຂົ້າມາຕົວະກະ? ມີຫຼາຍ. ໂອ້ ຜູ້ບ່າວແຖວບ້ານແຖວເຮືອນນີ້ຊ່ວງຊິມາຈີບຫຼາຍແທ້ນ້ອງຫຼ້າ. ບໍ່ມີ ບໍ່ມີໃຜມາຈີບເລີຍ. ບໍ່ແມ່ນເຈົ້າບໍ່ມອງເຂົາ ຫຼືວ່າບໍ່ເບິ່ງເຂົາເລີຍ? ເຂົາບໍ່ແນມ ເຂົາບໍ່ແນມ. ໂອ້ຍເນາະ ເຊື່ອໄດ້ບໍ່ເນາະທຸກຄົນ ຄົນຮູ້ຈັກຜູ້ງາມປານນີ້. ບໍ່ ເຊື່ອໄດ້ຢູ່ ເຂົາບໍ່ແນມຊ້ຳ. ເຮົາແນມຄໍຈົນບິດແມ່ນບໍ່? ແມ່ນ ແນມຈົນຄໍບິດ ເຂົາກໍບໍ່ແນມຄືນ. ວ້າວ ໃນໃຈນີ້ມັກຜູ້ບ່າວທາງໃດເປັນພິເສດບໍ່? ບໍ່ ຕ່າງປະເທດ. ມັກໃນໃຈນີ້ຕ່າງປະເທດເນາະ. ແມ່ນ. ປ້າ ຢາກໄປຢູ່ໄກແທ້. ຢາກໄປປະເທດນອກ. ໂອ້ ສັກຄັ້ງໃນຊີວິດເນາະ. ແມ່ນ ຢາກໄປສັກຄັ້ງ. ໂດຍ ໂດຍ ລອງເບິ່ງເນາະທຸກຄົນເອີຍ. ຖ້າວ່າໜຸ່ມປະເທດນອກເພິ່ນບໍ່ເຂົ້າມາຄຸຍນີ້ ໜຸ່ມໄທໜຸ່ມລາວໄດ້ບໍ່? ໄດ້. ກໍໄດ້ຢູ່ເນາະທຸກຄົນ. ກໍມີໂທລະສັບເປັນຂອງເຈົ້າຂອງຢູ່ບໍ່ນ້ອງຫຼ້າ? ມີແລ້ວ. ເຮົາຫຼິ້ນຫຍັງແດ່ ແບບເຮົາສະດວກແຈກຫຍັງແດ່? ເຟສ ລາຍ ແອັບ. ສາມຢ່າງເລີຍເນາະ. ແມ່ນ. ຄືທີ່ຜ່ານມານີ້ກະ ຄົນທີ່ຊິເຂົ້າມາຈິງໆຈັງໆນີ້ຍັງບໍ່ທັນມີ? ບໍ່ມີເລີຍ ມີແຕ່ເຂົ້າມາຕົວະ. ເຂົ້າມາຕົວະນີ້ປະມານແບບໃດ? ຄົບສອງສາມມື້ແລ້ວເລີກຊີ້ບໍ່? ລົມສອງສາມມື້ແລ້ວກໍໄປເລີຍ. ໂອ້ ຫຼືວ່າເຮົາບໍ່ຄ່ອຍຕອບແຊັດເພິ່ນ? ຕອບຢູ່ ແຕ່ວ່າເຂົາກໍບໍ່ຢາກລົມນຳ. ຄືນ້ອງໄປເຮັດວຽກຈັ່ງຊີ້ນີ້ ວ່າງຊ່ວງໃດຊະ ແບບວ່າງຕອບແຊັດເພິ່ນນີ້ນະ? ຕອນຊ່ວງບ່າຍ ພັກທ່ຽງ. 11 ໂມງ 11 ໂມງຫາບ່າຍໂມງ ພັກດົນ. ຊ່ວງບ່າຍ 2 ໂມງກະພັກແຕ່ 15 ນາທີນະ. ມີເວລາຕອບແຕ່ຊ່ວງນັ້ນບໍ່? ແມ່ນ ມີແຕ່ເວລາຕອບຊ່ວງບ່າຍ. ກາງຄ່ຳກາງຄືນນີ້ເດຊະ? ໄດ້ຢູ່ກາງຄືນກະ ເພາະວ່າຄັນມີໂອກະ ເຮົາກໍເລີກງານມາຮອດເຮືອນກໍ 8 ໂມງ ກໍມີເວລາຕອບຢູ່. ໂທຄຸຍສາຍກໍໄດ້ບໍ່? ສະດວກຢູ່ບໍ່? ໂທສະດວກຢູ່ ແຕ່ມັກໂທຫຼາຍ. ບໍ່ມັກເວົ້າຫຼາຍແມ່ນບໍ່? ແມ່ນ ບໍ່ມັກລົມໂທລະສັບຫຼາຍ ແຄ່ແຊັດນີ້ໄດ້ຢູ່. ຊິຄ້າງສາຍຄືອັນໝູ່ຄູ່ນີ້ບໍ່ໄດ້ເລີຍເນາະ. ບໍ່ມັກຄ້າງສາຍ. ໂອ້ ຄັນແຊັດນະໄດ້ຢູ່. ມັນເປັນຈັ່ງໃດ? ໂທລະສັບມັນຮ້ອນ. ໂອ້ ຊັ້ນບໍ່? ແມ່ນ ໂທລະສັບມັນຮ້ອນແຮງ. ມັນຮ້ອນໄວ ແຕ່ວ່າມັນຄ້າງອີກ ແບບເຮົາສາກໂທລະສັບຢູ່ໂຮງງານ ແບບໄຟຟ້າມັນແຮງເດ້ ໂທລະສັບຄ້າງ. ບໍ່ແມ່ນວ່າບໍ່ຢາກຄຸຍເນາະ ແຕ່ວ່າໂທລະສັບມັນບໍ່ອຳນວຍເນາະ. ແມ່ນ. ຄຸຍໄດ້ເລັກນ້ອຍ. ຄຸຍແບບດິນນຳເພິ່ນມັນກໍຄ້າງ. ເອົາ ຫຼັກໆນີ້ມັກຜູ້ຊາຍແບບນິໄສໃຈຄໍເປັນປະມານໃດ? ໃຈດີ. ໃຈດີເນາະ. ແບບຫຶງຫວງນີ້ມັກຢູ່ບໍ່? ຫຶ? ບໍ່ມັກເລີຍ. ມັກກໍບໍ່ຫຶງປານໃດ ແບບໄປຫຼິ້ນນຳໝູ່ນຳຄູ່ໄດ້ຢູ່ ແຕ່ແບບຫຶງຫຼາຍກໍບໍ່ມັກ. ອໍ ມັກໃຫ້ຜູ້ຊາຍຮັກ ແບບເຂົາໃຫ້ອິດສະຫຼະເຮົາແດ່. ຕາມຫຶງຫວງ 24 ຊົ່ວໂມງນີ້ບໍ່ໄຫວເນາະ. ໄປເລີຍ ໄປເລີຍ. ຜ່ານໄປເລີຍບໍ່? ຜ່ານເລີຍ. ກໍດີແລ້ວເນາະ ເຮົາບອກຕັ້ງແຕ່ເລີ່ມຕົ້ນຈັ່ງຊີ້ເນາະ. ແມ່ນ. ບັດເວລາທີ່ວ່າເພິ່ນເຂົ້າມາຄຸຍແລ້ວ ເພິ່ນຈັ່ງຊິບໍ່ໄດ້ເວົ້າໃຫ້ເຮົາຕາມຫຼັງເນາະ. ເວລາທີ່ວ່າວ່າງຕອບແຊັດນີ້ກໍປະມານນີ້ເນາະທຸກຄົນ. ແລະທີ່ນີ້ນີ້ ອາທິດໜຶ່ງນີ້ວ່າງມື້ໜຶ່ງບໍ່? ແມ່ນ. ວ່າງແຕ່ວັນອາທິດ. ຖ້າວ່າເພິ່ນຢາກມາເຫັນຕົວຈິງກໍໄດ້ບໍ່? ໄດ້ຢູ່. ນັດກ່ອນບໍ່ ຫຼືວ່າເຊີໄພກໍໄດ້? ນັດແຫຼະ. ຢ້ານ ບໍ່ພໍບໍ? ແມ່ນ ຢ້ານບໍ່ພໍເດ້ ບາງເທື່ອວັນທິດມັນກໍມີໂອ ເພາະວ່າຊ່ວງນີ້ເພິ່ນມັກເຮັດໂອເດ້ ມື້ກໍບໍ່ມີຮອດມື້ວ່າງ. ໂອ້ ຖ້ານອນແຕ່ລະມື້ແຕ່ລະຄືນນີ້ມັນບໍ່ເພຍລອຍເບິດໂຕບໍ? ເມື່ອຍ ຍາມມື້ເຊົ້າກໍຕື່ນແຕ່ 5 ໂມງ. ໄປເອງ ຫຼືວ່າມີລົດຮັບສົ່ງ? ມີລົດຮັບສົ່ງ. ໂອ້ ເປັນແນວໃດ ງານອື່ນບໍ່ມີບໍ? ເຮົາຢາກເຮັດງານໂຕນີ້ບໍ ຫຼືຈັ່ງໃດ? ແມ່ນ ຢາກເຮັດງານໂຕນີ້. ມັນໂອເຄບໍ? ແມ່ນ ໂອເຄຢູ່. ເງິນເດືອນລ້ານປາຍເນາະ. ມັນອອກສອງວິກເດ້. ອໍ ວິກລະລ້ານປາຍ ບາງເທື່ອກໍ 2 ລ້ານ. ຄັນເຮົາເຮັດໂອຄົບກໍໄດ້ 2 ລ້ານ ແບບໄດ້ເຕັມ. ໝາຍເຖິງເຄິ່ງເດືອນແຫຼະໄດ້ເທື່ອໜຶ່ງ. ແມ່ນ ເດືອນໜຶ່ງອອກສອງເທື່ອ. ອໍ ອອກວັນທີ 5 ກັບວັນທີ 20. ແລະຢູ່ເຮືອນຢູ່ຊານນີ້ ມີອ້າຍນ້ອງກັນຈັກຄົນນ້ອງຫຼານ? ມີຫ້າ. ເຈົ້າເປັນຄົນສຸດທ້ອງບໍ? ໂອ້ ລູກຫຼ້າ ລູກສາວຫຼ້າອີກແລ້ວເນາະທຸກຄົນ. ອ້າຍນ້ອງເພິ່ນແຕ່ງດອງອອກເຮືອນເບິດແລ້ວບໍ? ແມ່ນ ເຫຼືອແຕ່ເຮົາຜູ້ດຽວ. ອໍ ບໍ່ມີຄົນເອົາ. ບໍ່ມີຄົນເອົາໄດ້. ໂອ້ ຊິແມ່ນຄືເນາະ ບໍ່ມີຄົນເອົາອະທຸກຄົນ. ເອົາ ຍັງບໍ່ຮອດເວລາເນາະ. ເວລາມັກຊິມີເນາະ. ແມ່ນ ຖ້າກໍເປີດໃຈນີ້ເນາະ ຕ້ອງມີແຫຼະຄົນເຂົ້າມາ. ປ້າ ອອກເຮືອນອອກຊານເບິດແລ້ວ. ແມ່ນ ເຖົ້າພໍ່ເຖົ້າແມ່ນີ້ເພິ່ນອາຍຸຈັກປີນ້ອງລະ? 50 50 ບໍ? ປາຍ. ເພິ່ນມີອາຊີບການງານເຮັດເບິດສອງບໍ? ເຮັດນານີ້ແຫຼະ. ອໍ ຢູ່ນຳໄຮ່ນຳນາ. ຄືພໍ່ແມ່ເພິ່ນກໍໂອເຄຢູ່ບໍ່ ຖ້າວ່າເຮົາຊິມີຄູ່ມີຄີງກະ? ໂອເຄ ອະນຸຍາດໃຫ້ມີສາມີໄດ້ບໍ່? ແມ່ນ. ຢ້ານວ່າ ເພິ່ນກໍເຖົ້າແລ້ວເດ້ກະ. ລູກສາວຫຼ້າ ຊ່ອງເພິ່ນຊິຫວງເນາະ ຫວງບໍ່? ຫວງຢູ່. ໄປຫຼິ້ນຫັ້ນຫຼິ້ນນີ້ນີ້ ໂທນຳບໍ່? ດຽວນີ້ກໍບໍ່ໄດ້ມັກໄປ ມີແຕ່ໄປນຳ ບໍ່ມັກອອກແຖວເຊໂນ. ປົກກະຕິກະໄປຫຼິ້ນຢູ່ໃນເມື່ອກ່ອນ. ແມ່ນ ແຕ່ຕອນນີ້ບໍ່ໄປແລ້ວ. ຄ່ຳມາຄືວ່າໄດ້ເຮັດວຽກເນາະ. ແມ່ນ. ເມື່ອກ່ອນກໍມັກໄປຫຼິ້ນໄປທ່ຽວ ກິນເຫຼົ້າກິນເບຍຢູ່ບໍ່? ກິນ. ກິນໄດ້ເນາະ? ໄດ້. ກິນໄດ້ເບິດ. ບັດຜູ້ຊາຍມັກຫຼິ້ນມັກທ່ຽວ ກິນເຫຼົ້າກິນເບຍແດ່ເດ້ຊະ ໂອເຄຢູ່ບໍ່ເຈົ້າ? ໂອເຄ. ຮັບໄດ້ເນາະ. ຫຼືວ່າເພິ່ນເປັນແບບຜູ້ບ່າວທີ່ເຄີຍຜ່ານການແຕ່ງງານມາແລ້ວນີ້ ມີທັງພໍ່ຮ້າງເນາະ ພໍ່ໝ້າຍ ຫຼືວ່າມີລູກຕິດມານຳຈັ່ງຊີ້ນະ ກະຮັບໄດ້ຢູ່ບໍ່? ໄດ້ ໄດ້ ເອົາໄດ້ເບິດ. ໄດ້ ໄດ້ ເອົາໄດ້ເບິດ. ໄດ້ຊິຢາກໄດ້ຄູ່ແຮງແລ້ວເບິ່ງນີ້. ໄດ້ ໄດ້ຫວາ? ໄດ້. ແນວໃດກໍໄດ້ເບິດເນາະ. ອໍ ເຈົ້າ ຜູ້ບ່າວທັງຫຼາຍ ຫົວໃຈກະຊຸ່ມກະຊວຍໄດ້ຍິນຄຳນີ້. ແມ່ນ. ເຮັດໄຮ່ເຮັດນາເປັນຢູ່ບໍ່ເຈົ້າກະ? ເປັນ. ອ້າ ຜິວພັນຄືງາມເນາະ. ດຳນາໄດ໋ ເຮົາດຳນາ ດຳນາ ດຳນາເຂົ້າ. ຜິວຄືວ່າງາມແທ້ໆ ຜິວກະຂາວເນາະ ປຸດຜ່ອງຢູ່ຄືວ່າ. ໃສ່ຄຣີມ. ບໍ່? ແມ່ນ. ຢ້ານວ່າບໍ່ໄດ້ເຮັດໄຮ່ເຮັດນາ ກໍເລີຍບໍ່ຈົບຜູ້ງາມ. ແຕ່ລະປີໃຜເປັນຄົນພາເຮົາເຮັດໄຮ່ເຮັດນານະ? ພໍ່ແມ່ ແລ້ວກໍມີອ້າຍ ອ້າຍຢູ່ນາເດ້ ເພິ່ນມາຢູ່. ພໍ່ເພິ່ນຍັງໄຖໄຮ່ໄຖນາໄດ້ຢູ່ເນາະ? ບໍ່ ໄຖບໍ່ໄດ້ ເຈັບຫົວເຂົ່າ ມີແຕ່ອ້າຍໄຖ. ອໍ ອໍ ແຕ່ວ່າເພິ່ນກໍຢູ່ນຳເພິ່ນຫັ້ນແຫຼະເນາະ. ແມ່ນ. ຄືເຈົ້ານີ້ເປັນລູກສາວຫຼ້ານີ້ ສະແດງວ່າຕ້ອງເອົາຜົວມາຢູ່ນຳບໍ່ ຫຼືວ່າໄປຢູ່ນຳຜົວກໍໄດ້? ເອົາຜົວມາຢູ່ນຳ. ໂອ້ ໂຕ ສົມມຸດວ່າເພິ່ນຢູ່ໄກ ແຕ່ວ່າເພິ່ນມັກເຈົ້ານີ້ເດ້ຊະ? ມາຫາ ມາຫາ. ແມ່ນ. ມາຢູ່ນຳແບບທຸກມື້ ທຸກມື້ນີ້ຄືຊິບໍ່ໄດ້ນະ ແບບ ດົນໆມາເທື່ອໜຶ່ງ. ໄດ້ບໍ່? ໄດ້. ຄິດຮອດເດ້ຊະ ເຈົ້າໄປຫາເອງໄດ້ບໍ່? ໄດ້. ໄປໄດ້ເບິດ ເນາະ. ລູກສາວຫຼ້ານີ້ຄື ຄັນຊິເວົ້າແລ້ວນີ້ ຢູ່ໃນບ້ານໃນເຮືອນເຮົານີ້ ຄ່ອນຂ້າງວ່າມີແຕ່ຊິຢູ່ນຳພໍ່ນຳແມ່ເນາະ. ແມ່ນ. ຄື ຄືໄປຢູ່ນຳເພິ່ນນີ້ບໍ່ໄດ້ເລີຍ? ແມ່ນ ບໍ່ໃຫ້ໄປ. ໂອ້ ພໍ່ແມ່ບໍ່ໃຫ້ໄປ. ແມ່ນ. ເພິ່ນບອກ ເພິ່ນເວົ້າແລ້ວບໍ່ເນຍ? ເພິ່ນບອກໄວ້ແລ້ວເນາະ ຄັນຊິເອົາກໍມາຢູ່ພີ້. ແມ່ນ. ເຈົ້າ ທຳໃຈເນາະ. ທຳໃຈບໍ່ທັງຫຼາຍ. ສຳລັບນ້ອງເພິ່ນແມ່ນບໍ່ສາມາດໄປຢູ່ນຳສາມີໄດ້ເນາະ ມີແຕ່ໃຫ້ສາມີມາຢູ່ນຳໄດ້. ມາຢູ່ນີ້ກໍມາປຸກເຮືອນຕ່າງຫາກບໍ່ ຫຼືວ່າຢູ່ນຳພໍ່ນຳແມ່ໂລດ? ປຸກເຮືອນຕ່າງຫາກ. ຢາກຢູ່ແບບເປັນສ່ວນໂຕ ແຕ່ວ່າຢູ່ໃກ້ພໍ່ແມ່ຊີ້ບໍ່? ແມ່ນ. ມີເຮືອນມີຊານເປັນຂອງເຈົ້າຂອງຈັ່ງຊີ້ເນາະ. ຊຸມື້ນີ້ກະ ນອກຈາກເຮັດວຽກເຮັດງານແລ້ວນີ້ ເຮັດຫຍັງແດ່ໃນຊີວິດປະຈຳວັນເຮົານີ້? ຄືວັນພັກຜ່ອນຈັ່ງຊີ້ນີ້ໄປໃສນ້ອງລະ? ນອນ. ນອນ. ວັນພັກຜ່ອນກໍນອນ ບໍ່ໄດ້ໄປຫຼິ້ນໄປທ່ຽວດອກ. ຊົງຊິເຫງົາແທ້. ເຫງົາ ເຫງົາ. ໝູ່ຄູ່ກໍມາຫາຢູ່ແລ້ວຫວາ? ໝູ່ກໍມີແຕ່ຊ່ຳນີ້ແຫຼະ ໝູ່ເຂົາເອົາລູກເອົາຜົວໄປແລ້ວ ເຂົາໄປລົງໃຕ້ເບິດແຫຼະ. ຈ້ະ ໝູ່ກໍມີໜ້ອຍເນາະ. ແມ່ນ ໝູ່ມີໜ້ອຍ ແຖມເອົາຜົວໄປ ນະ. ບັດນີ້ເຈົ້ານີ້ຄິດວ່າຊິເອົາຜົວຕອນອາຍຸຈັກປີ ໃນຄວາມຄິດຂອງເຈົ້ານີ້ນະ? ຄືເຈົ້ານີ້ອາຍຸ 20 ປີເນາະຕອນນີ້. 25 26. ເອົາ 25 26 ພຸ້ນບໍ່ ຈັ່ງຄິດຢາກຈະ. ແມ່ນ. ມັນເປັນແນວໃດແບບ ເຮົາອາຍຸ 20 ປີມັນຍັງນ້ອຍຢູ່ ຍັງຢາກຫຼິ້ນຢູ່ບໍ່? ແມ່ນ. ສົມມຸດເອົາກະແບບ ຢ່າປະຮ້າງເດ້ ແບບອາຍຸຍັງນ້ອຍ. ໂອ້ ກ່ຽວກັນຢູ່ບໍ່ນ້ອງລະ? ບໍ່ຢາກເປັນແມ່ຮ້າງຕອນນ້ອຍ. ກໍເລີຍແບບວ່າ ຊ່ວງເວລາທີ່ 21 22 ຫຼືວ່າ 20 ກວ່າປີນີ້ ສຶກສາດູໃຈກ່ອນເນາະ. ຖ້າຄົບກໍຄົບກັນພຸ້ນນະເນາະ 4-5 ປີຈັ່ງແຕ່ງ. ຄືຜູ້ບ່າວທີ່ວ່າເຄີຍຄົບກັບເຈົ້ານີ້ ເພິ່ນກໍເຄີຍມາເບິ່ງເຮືອນເບິ່ງຊານເຈົ້າຢູ່ບໍ່? ມາ. ມາ ຖານະຄອບຄົວເຮົານີ້ເປັນຈັ່ງໃດຊະນ້ອງ? ພໍຢູ່ ລະດັບໃດ? ປານກາງເນາະ. ພໍຢູ່ພໍກິນ. ອ້າຍເອື້ອຍນ້ອງເພິ່ນກໍຝາກເງິນມາໃຫ້ຢູ່ບໍ່ ທີ່ວ່າເພິ່ນໄປຫາເງິນຫາຄຳ? ຝາກຢູ່ ດົນໆເທື່ອ ຝາກເພິ່ນກໍຝາກບໍ່ຫຼາຍ ເພາະວ່າເພິ່ນໄປຢູ່ນຳເມຍເດ້. ຈະມີອ້າຍເບິດເລີຍບໍ່? ອ້າຍສອງ. ອ້າຍສອງ ຍິງສາມ. ເອື້ອຍສອງ ສາມ. ເອົາ ຍິງນະສາມຄົນເນາະ. ຖານະນີ້ກໍພໍຢູ່ພໍກິນເດ້. ແມ່ນ. ເຮັດໄຮ່ເຮັດນາແຕ່ລະປີກໍໄດ້ເຂົ້າຫຼາຍຢູ່ບໍ່? ຫຼາຍ. 100 200. ແມ່ນ. ອໍ ເອົາ ໃຜຊິມາເປັນລູກເຂີຍເນາະ ທຸກຄົນເຮັດນາເກັ່ງໆເດີ. ດຳນາໄວເດີ. ໂອ້ ດຳບໍ່ໄວກໍບໍ່ເອົາບໍ່? ສ່ວນຫຼາຍນີ້ຜູ້ບ່າວທາງໄກນີ້ເພິ່ນຊິເຮັດໄຮ່ເຮັດນາບໍ່ເປັນເດ້ເນາະທຸກຄົນ ສອນເອົາເດີ. ໄດ້. ສອນເອົາ ສອນຂັບລົດໄຖ. ປົກກະຕິກໍເປັນຄົນທີ່ບໍ່ຄ່ອຍມັກເວົ້າຫຼາຍບໍ່? ແບບນີ້ເນາະ ສະໄຕ ບໍ່ວ່າຊິຢູ່ໃນກ້ອງ ຫຼືວ່າຫຼັງກ້ອງເປັນແບບນີ້. ອໍ ເຈົ້າ ພິລຶກເນາະທຸກຄົນ. ໂອເຄເນາະ ກໍຄືມີແຕ່ວ່າລອງທັກເຂົ້າມາຫຼິ້ນນຳນ້ອງເພິ່ນເບິ່ງເນາະ ຖ້າວ່າຮັກ ຖ້າວ່າມັກເນາະ ຮັບໄດ້ເບິດທຸກສະຖານະການ. ຊ່ວງເຊົ້ານີ້ຄືຊິບໍ່ໄດ້ຕອບເລີຍເດ້ເນາະ ເພາະວ່າຈະບໍ່ວ່າງເດ້. ກໍຕອບຢູ່ ເວລາໄປກະ ເຮົາຂີ່ລົດຮັບສົ່ງເດ້ ກະມີເວລາຕອບ. ຄືທັກມາປະໄວ້ນີ້ໄດ້ຢູ່ເນາະ? ໄດ້. ວ່າງກໍເຂົ້າມາຕອບເນາະ. ແຕ່ແບບວ່າ ຄັນໂທກະບໍ່ມັກປານໃດ ເພາະວ່າຕອນເຮັດງານແບບ ຫົວໜ້າເພິ່ນຮ້າຍເດ້ ແບບສຽງໂທລະສັບດັງນະ. ອ້າວ ແມ່ນນະ. ສັນຍານເພິ່ນໂທມາຫັ້ນນະ. ເຮັດແນວໃດບາດນີ້? ພິມໄວ້ເນາະ. ພິມໄວ້ເອົາ ບັດວ່າງກໍຊິໄປຕອບເອງ. ເພາະວ່າບໍ່ຮູ້ວ່ານ້ອງເພິ່ນນີ້ວ່າງຊ່ວງໃດ ແບບ ອັນເວລາທີ່ວ່າຄົງທີ່ຫັ້ນນະເນາະ. ນອກຈາກຕອນແລງນີ້ຫາ 8 ໂມງຂຶ້ນໄປນີ້ແມ່ນວ່າງເນາະ. ແມ່ນ. ຖ້າຮັບກະຄຸຍໄດ້ເລັກນ້ອຍ ແລ້ວກໍນອນ. ບໍ່ຕື່ນເຊົ້າເດ້. ເຈົ້າ ຈົ້າຕັ້ງບໍ່ຢາກຄຸຍ ຫຼືວ່າແມ່ກັບພໍ່ເພິ່ນບໍ່ໃຫ້ຄຸຍແບບກາງຄ່ຳກາງຄືນ? ໃຫ້ຄຸຍ ແຕ່ວ່າມັນກໍເມື່ອຍ. ອໍ ທາງນ້ອງນີ້ເມື່ອຍເອງເນາະ. ແມ່ນ. ຢ້ານຮ່າງກາຍບໍ່ໄຫວຫັ້ນແຫຼະ. ແມ່ນ. ໂດຍ ກະໂອເຄທຸກຄົນເອີຍ ມື້ນີ້ກໍຖືວ່າມາຫາສາວໂສດເນາະ ໂອ້ລົມກັບເພິ່ນນີ້ກໍດົນພໍສົມຄວນລະ ຕາເວັນກໍຕົກດິນແລ້ວເນາະ. ມື້ໜ້າມື້ໃດກໍມາຫາເພິ່ນໃໝ່ທຸກຄົນເອີຍ. ສະບາຍດີເດີນ້ອງລະ.